ເອົາເມນູຊຸບຜັກ ຜັກກູດ ປະສົມຜັກຫວານ. ບ້ານທັບລາວ ແລ້ວກໍຕັ້ງແຄມຕາມເຄີຍ. ໜ້າທີ່ຂອງແຕ່ລະຄົນ. ຊີ້ນຜ່ານມາແຕ່ປາເກີນອີກ. ນີ້ ໂຕໃຈແນ່ ໂຕໃຈ ໃຈເນາະ. ໂອ້ ມາຮອດບ້ານທັບລາວ ແລ້ວກໍຕັ້ງແຄມຕາມເຄີຍ. ທີມງານໂຄສະນາ ນີ້ເຕັນສາມ ຕັ້ງເຕັນຮຽບຮ້ອຍ. ອັນນັ້ນເຈົ້າໜ້າຢູ່ທາງກາງ ເຕັນເຈົ້າໜ້າເດີ ຢູ່ກາງ. ອັນນັ້ນຊຸບເປີ. ອັນນີ້ລະເພິ່ນໄປບ້ານໃດເພິ່ນກໍບໍ່ເຄີຍຢູ່ໃກ້ໝູ່ດອກ ຫ່າງຈາກໝູ່ກໍປະມານ 30-40 ແມັດແຫຼະ ເພື່ອຄວາມ ເພິ່ນວ່າເພື່ອບໍ່ກັນສຽງດັງ. ກັນເຊີລີ ກັນສຽງດັງ ເພິ່ນບໍ່ມັກການລົບກວນ ເພິ່ນວ່າ. ອັນນີ້ກະວິທີການດັງໄຟທີ່ຖືກຕ້ອງ ເພາະວ່າຕ້ອງສວນດິນໃຫ້ລົງເລິກ 20 ເຊັນ ແລ້ວກໍຈັ່ງເອົາດິນເກົ່າມາຖົມ. ແນວນີ້ແຫຼະ ເພິ່ນວ່າວິທີທີ່ຖືກຕ້ອງ. ຢ້ຽມ ຕ້ອງປະຕິບັດຕາມໄດ໋. ເຮັດສຽງເນີນ ເຊາະສຽມແບບເນີນໆເນາະ. ໂອ້ຍ ຖ້າແກັກເຮົາກໍຕ້ອງຢຸດ. ອັນນີ້ FC ມາລໍຖ້າ ໜ້າທີ່ຂອງແຕ່ລະຄົນບໍ່ຄືກັນເດີ. ອັນນີ້ແມ່ຄົວ ອັນນີ້ພະແນກຟືນ ອັນນີ້ພະແນກໜຶ້ງເຂົ້າ ອັນນີ້ພະແນກນ້ຳ. ໂອ້ ພະແນກນ້ຳນີ້ຮັບປະກັນ. ຍັງອີກພະແນກໜຶ່ງ ພະແນກຖ້ວຍ ລ້າງຖ້ວຍ ລ້າງຖ້ວຍ ຄືວ່າແລ້ວ ຕັ້ງແຕ່ລ້າງຕັ້ງແຕ່ຕອນມາເນາະ. ຄືວ່າຕອນເດີນທາງແລ້ວ ຄືວ່າບໍ່ໄດ້ເຮັດຫຍັງແລ້ວ. ເອົາ ກໍພະແນກແມ່ຄົວຫຍັງວະ. ພະແນກແມ່ຄົວນີ້ ພະແນກແມ່ຄົວນີ້. ສະບຽງອາຫານພຽບເດ້ ຄັນມາໃໝ່ໆ ມື້ທຳອິດເດ້. ອັນນີ້ຫ້ອຍມາແຕ່ປາເກີນ ອັນນີ້ ອັນນີ້ກໍຊີ້ນຟານ ອັນນີ້ຊີ້ນຟານມາແຕ່ປາເກີນອີກ. ນີ້ ຟານ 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 ເພາະວ່າຟານມາແຕ່ປາເກີນ. ກິນລາບຟານເດີມື້ນີ້ ເພິ່ນວ່າຊອຍຊີ້ນຟານ ສຸດຍອດ. ເພິ່ນກຳລັງເຮັດເມນູນີ້ ຊອຍຊີ້ນແບບຊອຍຫ່າງບໍ່? ບໍ່ແມ່ນຕິຊອຍຫ່າງ. ບໍ່ ເຮັດໝຸ່ນໆນະຕິ. ຊອຍໝຸ່ນເນາະ. ບໍ່ແມ່ນຊອຍຫ່າງ ຄັນຊອຍຫ່າງລະຕະເງະມັກຫັ້ນນະ. 3 ເຊັນພຸ້ນນະ. ໂອເຄ ມັກ ແລ້ວ 3 ຄູນ 3 ເພິ່ນວ່າ. ຄືວ່າຫາໄວ້ແຕ່ນີ້ຫາເມື່ອນະເພິ່ນວ່າ. ອັນນີ້ຫອຍຈັກຫອຍ ຈັກຫອຍກົ້ນແຫຼມ ບາງຄົນກໍເອີ້ນ ຫອຍສັງ ຫອຍສັງ ຫອຍຫອມ ບາງຄົນເອີ້ນບໍ່ຄືກັນ. ຢູ່ບ້ານປາເກີນລະມີບໍ່ອຶດ ແຕ່ວ່າເອົາມາສ່ຳກິນແລ້ວກໍຢ່າ ຄັນເອົາກິນມາຫຼາຍແລ້ວ. ຢ້ຽມ ຢ້ຽມ ອັນນີ້ແຫຼະຊີວິດ ຊີວິດນັກໂຄສະນາແຕ່ລະນ້ອງ ອ້າຍນ້ອງເອີຍ. ເບິ່ງວ່າ ຮົບຮອບໜ່ວຍງານຕອງເຫຼືອງ ບໍ່ແມ່ນດອກໜ່ວຍງານໂຄສະນາ ໜ່ວຍງານຕອງເຫຼືອງ. ອັນນີ້ຄືຕອງບໍ່ທັນເຫຼືອງຊ້ຳ ບາງບ້ານ ສາມຄືນ ສີ່ຄືນ ກຳລັງຕອງຍຸບ ທີມງານຕອງຍຸບ ສຸດຍອດ. FC ໄດ້ໄໝ? ຖ່າຍ FC ໄດ້. FC ແກະເສື້ອລະຖ່າຍບໍ່ໄດ້ ຕິດລິຂະສິດ. ຖ່າຍແຕ່ FC ບໍ່ນຸ່ງເຄື່ອງ ນີ້ແຕກສະເລີຍ FC. ອັນນີ້ແຄມພະນັກງານ ຍອດສະຖານທີ່. ບັນຍາກາດຕອນເຊົ້າ ຢູ່ທີ່ບ້ານທັບລາວ ບ້ານທັບລາວ ບ້ານຕອງ ຂອງທີມງານໂຄສະນາ. ໂອ້ ອາກາດເຢັນຂະໜາດເລີຍພີ່ນ້ອງ. ນ້ຳໝອກຕົກສ່ຳຝົນພຸ້ນ ເລິກ ໜາວແຮງ. ເບິ່ງນ້ຳໝອກເຕັມໝົດເລີຍ. ເລິກດີ ພຸ້ນ ເຕັມປຽກໝົດເລີຍ. ໂທ້ ເຈົ້າໜ້າຍັງບໍ່ຕື່ນນີ້ ເຢັນ. ເລິກຂະໜາດເລີຍ. ຈັກປັ່ນໄຟນະ. ໜາວ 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 ອາກ າດໜາວ. ອັບເດດສະຖານະການ ອາກາດມັນໜາວໂພດ. ນີ້ບໍ່ໄດ້ກິນນະ ຊີວິດໂຄສະນາ ກິນແບບ ກິນໂລຢູ່ລາວນະ ກາງດິນກິນເປັນໂລ ຄັນຢູ່ໃນເມືອງນັ້ນ ໃຜກະໜ້າ ອັນນັ້ນ ໜ້າໃຫຍ່ໃຈໃຫຍ່ ເບິ່ງເນາະ ບັດເຂົ້າມາບ້ານນອກບໍ່ກວ່າ ກິນກະໄດ້ ບໍ່ດອກ. ເມນູຊຸບຜັກ ຜັກກູດປະສົມຜັກຫວານ ນີ້ແມ່ຄົວສຸດຍອດເລີຍ ສີມືລ້ວນໆ ເບິ່ງຊີມກ່ອນ. ໂອ້ ພີ່ນ້ອງເອີຍ ຜັກກູດ ຜັກຫວານນີ້ ທຳມະຊາດລ້ວນໆເລີຍ. ສຸດຍອດຢູ່ ຢ້ຽມ ຢ້ຽມ ສຸດຍອດ ສຸດຍອດ ພໍດີ. ຄັກໆໆ ຊອກຫາກິນຍາກພີ່ນ້ອງເອີຍ ຫາໃສ່ຜັກກູດ ຜັກຫວານ ໃສ່ຖ້ວຍດຽວກໍໄດ້. ສະຖານທີ່ກິນເຂົ້າກໍໄດ້ ເອາະປາ ປານ້ຳເຊ ສີມືເພິ່ນເດ້ນີ້ ລົງໄປຍິງ ລົງໄປຍິງ ລົງໄປມຸດໜ້າກາກຍິງສອງສາມບາດວ່າໜາວແລ້ວ ເອົາສ່ຳພໍກິນລະຢາ ເພາະວ່າບໍ່ເອົາຫຼາຍ ບໍ່ເອົາຫຼາຍ ພໍກິນລະຢາ ອ່າງເລີຍ ບໍ່ເອົາຫຼາຍເພິ່ນວ່າ. ເມນູນີ້ ໂຕນີ້ແຫຼະ ຄັກສຸດເລີຍພີ່ນ້ອງເອີຍ. ເອົາ ໂອ້ ແລ້ວເນາະ ເປັນອັນໃດວະ ເປັນຫົວບໍ່? ສະຖານທີ່ກິນເຂົ້າຂອງທີມງານ. ບັນຍາກາດຍາມແລງ ຢູ່ທີ່ບ້ານຕອງ ເມືອງບົວລະພາ. ອັນນີ້ກຳລັງຊິຍ່າງໄປອາບນ້ຳພີ່ນ້ອງ. ຊຸມນຸມບ້ານ. ນີ້ກຳລັງຊິໄປອາບນ້ຳ. ຖ່າຍແບບເລາະດ່າງເລີຍ ເຊື່ອມຄວາມຫຼໍ່ນີ້ຖ່າຍ ເຈຍນະ ເອົາລະ ເລາະດ່າງອັນນີ້ເລາະນີ້. ຕັກແລ້ວບໍ່? ຕັກແລ້ວ. ໂອ້ ຕັກແລ້ວເນາະ. ຈັກລິດນີ້? 3 ລິດ ຕຸກລະ 3 ລິດ ຕົກແລ້ວຊິແມ່ນ 4 ລິດນີ້. ຜູ້ສາວມາເປັນຊາຍເລີຍ ເຫັນບໍ່ ຫຼາຍໆ ຖ່າຍຜູ້ສາວຕັກນ້ຳນີ້. ເດ້ ເພິ່ນຍ່າງໄປຕັກນ້ຳມາ. ຕັກນ້ຳ ເພິ່ນມັດອັນນີ້ໄດ໋ ເພິ່ນຫາບນ້ຳເດ້ ຫາບມັດມານີ້ ນີ້ຜູ້ສາວ ເພິ່ນມາຕັກນ້ຳ ມາຖ້າອາບນ້ຳແມ່ນບໍ່? ຄົນເພິ່ນຍັງຫຼາຍ ຄົນເພິ່ນຍັງຫຼາຍ ຕ້ອງໄດ້ຖ້າຄິວເດ້ເພິ່ນວ່າ ຕ້ອງຖ້າຄິວ ລໍຄິວເພິ່ນວ່າ. ຢຽບ ບ້ານຕອງ ຫ້ວຍບ້ານຕອງ. ສາວບ້ານຕອງມີແຕ່ຜູ້ງາມໆ. ມາອີກຜູ້ໜຶ່ງ. ຜູ້ສາວສູບຢາ ຢາຫຍັງ ຢາຫຍັງ ຕ້ອງກະແດງບໍ? ແມ່ນບໍ່? ເບິ່ງດູ ເບິ່ງ ຂໍເບິ່ງແດ່ ເປັນແນວໃດ? ເບິ່ງ ຈັບເບິ່ງກ່ອນ. ຕ້ອງກະແດງ ເອົາ ຂອບໃຈ. ຕ້ອງກະແດງ ເອີ ແຕງກະດອງ. ໂອ້ຍ ເບິ່ງ ນີ້ ໂຕອີສັງກໍເອີ້ນຢູ່ນຳຫົວເລີຍ ໂຕອີສັງ ນຳຫົວເຮົານະ ຫົວຄົນນີ້ ໂຕອີສັງ ບ້ານພາສາເຈົ້າເອີ້ນໂຕອີສັງ? ໂຕໃຈແຫຼະ ໂຕໃຈ. ເອີ ໃຈເນາະ. ເບິ່ງໃຈເພິ່ນວ່າ ອັນນີ້ ເບິ່ງໃຈ ເພິ່ນເຫັນແລ້ວເພິ່ນຢິກເລີຍ ນີ້ ນີ້ ວິທີຢູ່ໄດ໋ ໂຕໃຈ. ຊ່ອຍ. ຜູ້ສາວ ຜູ້ສາວເພິ່ນມາລ້າງຖ້ວຍລ້າງບ່ວງ. ແມ່ນ. ເພິ່ນອາຍ ເພິ່ນວ່າຕາຫຼຽວເບິ່ງ. ຖ່າຍແລ້ວລົງເລີຍ ໃຫ້ສະອອນຜູ້ ມັກຜູ້ສາວນີ້. ມັກຫັ້ນແຫຼະ. ມັກດຳນະ. ເອີ ດຳນະ. ເອົາເມືອນຳ. ເອີ ມັນດຳ ດຳປີປີ ດຳປີປີ ດຳກະດຳ ເປັນສັງເນາະ. ບໍ່ແມ່ນກິນປັດອັນໃດ ປັດຢູ່ຈັກອັດໄດ້ອັດຕະກີ້. ເຈົ້າໄປຖ່າຍແມ່ດຶ ໂອໂມ. ບ່ອນນີ້ລະບ່ອນອາບ ບ່ອນອາບນ້ຳ. ໂອ້ຍ ອັນນີ້ຍອດນ້ຳ ນ້ຳທີ່ວ່າໃຊ້ກິນແຕ່ລະມື້. ບ່ອນຕັກນ້ຳ. ຕັກນ້ຳ ຕັກນ້ຳເອົາມາໃຊ້. ຕັກແລ້ວກໍຖືເມືອນຳນີ້. ໄປ ໄປເກັບຜັກ ຜັກກະປູ. ໄປອ້າຍ. ໂອ້ ຫາບນ້ຳແຕ່ເດິກແຕ່ເຊົ້າເນາະ. ໂອ້ ຫຼາຍເນາະ. ກັນຫຼາຍ ໂອ້ຍ. ຕຳເຂົ້າແຕ່ເຊົ້າ. ເມື່ອຍບໍ່ນະ? ຕາຍຄືຢາກຕາຍ. ເຂົ້ານະ. ຖ່າຍກະຄັກ ຄົນງາມເນາະ. ແນວມັນ. ແມ່ນນະ. ສາວແມ່ຮ້າງອັນນີ້. ໂອ້ຍ. ຕຳແມ່ຮ້າງເບິ່ງນະ. ຫຼິ້ນໝາກກະບ່າບໍ່ນີ້? ຫຼິ້ນຍິງຖືກລະເອົາເລີຍບໍ່? ເອີ ຍິງຖືກລະເອົາເນາະ. ແມ່ນ. ໂອ້ ແມ່ນຂະໜາດເລີຍ. ລົ້ມສອງລະເອົາສອງ ເພິ່ນວ່າ. ທີ່ໃຜບັດນີ້ຍິງເວີຍ. ໝໍນີ້ບໍ່ແມ່ນເດ້. ເດ້ ລົ້ມສາມ ໄດ້ສາມ. ອັນນີ້ກໍບໍ່ແມ່ນນີ້. ບໍ່ແມ່ນ ເຍາະເລີນໄປ. ຫັ້ນ ເສັດໝົດເລີຍ ເພິ່ນເຮັດຮຽບຮ້ອຍ. ລົກໄມ້ບັດນີ້. ແມ່ນໃຜແດ່ເຄີຍຫຼິ້ນ ເມັ້ນມາບອກແດ່ເດີພີ່ນ້ອງ. ຫຼິ້ນອີ່ຫຍັງເອີ້ນວ່າໝາກກະບາ ໝາກກະບາ ຫຼື ໝາກແຕ້ ໝາກແຕ້ ກໍຄືໝາກແຕ້. ໂອ້ ໂອ້ ເຊັດ ອາຫານ ເຊັດໄປສອງ. ໄປ ໄປ. ບໍ່ຖືກ ລົ້ມ ໄດ້ສາມມາ. ບໍ່ແມ່ນ ຮ້ອຍເລີຍ ຫັ້ນ ໝົດເລີຍ. ໃຫ້ລົງໃໝ່. ຕັ້ງໃໝ່ ຕັ້ງໃໝ່. ໂອ້ ບັດນີ້ຫຼາຍຄົນເລີຍເນາະ ເປັນສາຍ. ໂອ້ ບັກໄກໆ ແກງກໍມີ ເຈັບຫັ້ນ. ໄດ້ຈັກແຕ້ມຫະ?